morning ພີ່ນ້ອງ ພົບພໍ້ກັນອີກແລ້ວ ມາຖ່າຍຕົ້ນໄຜ່ຂ້າພະເຈົ້າກ່າໃຫ້ພີ່ນ້ອງເບິ່ງ. ງາມບໍ່ພີ່ນ້ອງ? ຂ້າພະເຈົ້າກ່າເອງ. ນີ້ກໍຈະມີໜໍ່ສ້າງໄຜ່ ແລ້ວກະໜໍ່ບົງບານເນາະພີ່ນ້ອງເນາະ. ນີ້ ໜໍ່ບົງບານ ໜໍ່ສ້າງໄຜ່. ເບິ່ງໜໍ່ເພິ່ນອອກມາ ງາມບໍ່? ໜໍ່ແໜະແຫງງອອກມາ ງາມ ງາມພີ່ນ້ອງ. ອັນນີ້ຈະເປັນໜໍ່ສ້າງໄຜ່ນະພີ່ນ້ອງ ເປັນໜໍ່ສ້າງໄຜ່. ງາມໆທັງນັ້ນ. ມື້ອື່ນຊິເອົາລົງລະ ມື້ອື່ນຊິເອົາລົງອັນຂຸມລະພີ່ນ້ອງ ຊິເອົາລົງປູກລະ. ນີ້ ຊິເອົາລົງປູກລະໜໍ່ສ້າງໄຜ່. ນີ້ກໍເປັນໜໍ່ບົງບານພີ່ນ້ອງ. ແນວພັນໜໍ່ບົງບານຕົວນີ້ນະພີ່ນ້ອງ. ຕົວນີ້ເປັນໜໍ່ບົງບານ ໜໍ່ບົງບານເບີ 6 ຕົວນີ້ນະພີ່ນ້ອງ. ເບີ 3 ນະ ເບີ 3 ເບີ 6 ເບີ 9 ມັນຈະມີສາມເບີນະພີ່ນ້ອງ. ຂອງຂ້າພະເຈົ້ານີ້ຈະມີເບີ 3 ເບີ 6 ແລ້ວກໍເບີ 9 ປະສົມກັນ. ກຳລັງເປັນໜໍ່ງາມໆ ເຮົາກ່າເອງນີ້ ໃສ່ເບົ້າເອງ. ຜົວສັບມາແລ້ວກໍມາປະສົມນ້ຳຢາ ຈຸ່ມນ້ຳຢາ ແລ້ວກໍອອກຕາອອກໜໍ່ອອກແນວມາຈັ່ງຊີ້ລະພີ່ນ້ອງ. ອອກມາເບິດທຸກໜໍ່ເລີຍ ບໍ່ມີພາດຈັກໜໍ່. ໃຜຢາກຮູ້ທັກທາຍມາເດີ ຊິເວົ້າໃຫ້ຟັງວ່າເຮັດຈັ່ງໃດ. ດຽວກໍຈະມີເດ້ ເບົ້າເພິ່ນມີແກບດຳແກບຂາວ ແລ້ວກໍຂີ້ດິນປະສົມໜ້ອຍໜຶ່ງເນາະພີ່ນ້ອງເນາະ. ຂ້າພະເຈົ້າເພາະພັນ ຕົວນີ້ກໍຫາເພາະ ເບິ່ງເດ້ ຕາມັນກໍອອກມາເບິດລະນີ້ ຕານ້ອຍໆນີ້ອອກມາເບິດລະນີ້. ຕະມຸຕະມິ ເຫັນບໍ່ພີ່ນ້ອງ? ນີ້ ອອກມາເບິດແລ້ວເດ້ ພັນອັນຖົງຢາງໄວ້. ອັນນີ້ເອົາລົງກໍບໍ່ມີອັນຄວາມສ່ຽງວ່າມັນຕາຍເນາະພີ່ນ້ອງເນາະ ມັນຈະຕິດເບິດທຸກຕົ້ນຫັ້ນນະພີ່ນ້ອງ. ຕິດເບິດທຸກຕົ້ນເລີຍ. ເວລາກໍບໍ່ໄດ້ດົນເດ້ພີ່ນ້ອງ ແປັບດຽວໜຶ່ງກໍອອກໜໍ່ອອກຫຍັງແລ້ວ. ເບິ່ງໜໍ່ ເບິ່ງໜໍ່ພີ່ນ້ອງ ເບິ່ງໜໍ່ ນີ້ ມື້ອື່ນເອົາລົງຂຸມລະພີ່ນ້ອງ.